ສະບາຍດີທ່ານຜູ້ຊົມ. ຂ່າວກ່ຽວກັບການຈັບຕົວຄົນຕ່າງຊາດທີ່ມີສິ່ງເສບຕິດໄວ້ຢູ່ໃນຄອບຄອງ ຢູ່ ສປປ ລາວເນາະ ຫຼືວ່າໃນວັນທີ 18 ຕຸລາ 2025 ຜ່ານມານີ້ເນາະ ຖືວ່າເຈົ້າໜ້າທີ່ ປກສ ຫຼືວ່າເຈົ້າໜ້າທີ່ສືບສວນສອບສວນ ໄດ້ປາບປາມການຄ້າຂາຍເຖື່ອນເນາະ ໄດ້ກວດຄົ້ນ ຫຼືວ່າສະແກນເຄື່ອງກະເປົາເດີນທາງເນາະ ທີ່ວ່າກຳລັງຂຶ້ນເຄື່ອງບິນໄປຕ່າງປະເທດເນາະ ຖືວ່າຢູ່ສະໜາມບິນວັດໄຕຫັ້ນເນາະ ຖືວ່າເຈົ້າໜ້າທີ່ຕຳຫຼວດກໍໄດ້ເອັກຊະເຣເນາະ ເອັກຊະເຣກະເປົາເດີນທາງຫັ້ນ ໄດ້ກວດກະເປົາຂອງອັນນ່າ ຄົນສັນຊາດຟີລິບປິນ ຄົນສັນຊາດຟີລິບປິນ ທີ່ມີອາຍຸສູງສົມຄວນເນາະ ຖືວ່າສອງຄົນເນາະ ອາຍຸ 70 ກວ່າປີແລ້ວເນາະ ທີ່ວ່າກຳລັງຈະເດີນທາງອອກຈາກ ສປປ ລາວ ໄປຍັງປະເທດຟີລິບປິນເນາະ ເຊິ່ງວ່າຜ່ານການກວດຄົ້ນ ຫຼື ເອັກຊະເຣກະເປົາເດີນທາງຫັ້ນເນາະ ໄດ້ພົບເຫັນສິ່ງເສບຕິດຢູ່ໃນກະເປົາຫັ້ນເນາະ ຢູ່ໃນກະເປົາ ຖືວ່າມີຢາໄອສ໌ 5 ກິໂລກຣາມ, ເຮໂຣອິນ 1 ກິໂລກຣາມ ແລ້ວກະໂຄເຄນເນາະ ໂຄເຄນອີກເນາະ ແລ້ວກະລວມແລ້ວກະຖືວ່າ 6.2 ກິໂລກຣາມເນາະ ຖືວ່າຊຸກເຊື່ອງໄວ້ຢູ່ໃນກະເປົາເດີນທາງຫັ້ນເນາະ. ດັ່ງນັ້ນ ຖືວ່າເຈົ້າໜ້າທີ່ພາສີ ແລະ ເຈົ້າໜ້າທີ່ສືບສວນສອບສວນ ກະໄດ້ເອົາຄຳໃຫ້ການເບື້ອງຕົ້ນເນາະ ພ້ອມກັບບົດບັນທຶກການຍຶດຂອງກາງຫັ້ນເນາະ ຍຶດຂອງກາງຫັ້ນ ຢູ່ໃນກະເປົາເດີນທາງຫັ້ນ ແລ້ວກະຫຼັງຈາກແລ້ວຢູ່ໃນຂັ້ນຕອນນີ້ແລ້ວ ກະສົ່ງໃຫ້ເຈົ້າໜ້າທີ່ຕຳຫຼວດເນາະ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດນັ້ນເນາະ ເພື່ອດຳເນີນຄະດີຕາມກົດໝາຍຂອງ ສປປ ລາວເນາະ. ຖືວ່າເປັນຍິງຊະລາເນາະ ຍິງຊະລາກໍບໍ່ໄດ້ເນາະ ອາຍຸ 70 ກວ່າປີແລ້ວເນາະ ຖືວ່າມີສິ່ງເສບຕິດຢູ່ໃນກະເປົາເດີນທາງເນາະ ທີ່ວ່າຊຸກເຊື່ອງໄວ້ຫັ້ນ. ແຕ່ວ່າເຈົ້າໜ້າທີ່ເຮົາສາມາດກວດກາເຫັນ ກວດກາພົບເນາະ ຈຶ່ງໄດ້ຍຶດເອົາມາເປັນຂອງກາງ ແລ້ວກະດຳເນີນຄະດີຕາມກົດໝາຍຂອງ ສປປ ລາວເນາະ. ສະນັ້ນແລ້ວ ເຮົາມາເບິ່ງເບື້ອງຂອງກົດໝາຍຂອງລາວຫັ້ນເນາະ ທີ່ວ່າກຳນົດກ່ຽວກັບການມີສິ່ງເສບຕິດໄວ້ຢູ່ໃນຄອບຄອງຫັ້ນເນາະ ຖືວ່າກ່ຽວກັບເຮໂຣອິນເນາະ ກັບໂຄເຄນຫັ້ນເນາະ ຖືວ່າໄດ້ກຳນົດໄວ້ຢູ່ໃນມາດຕາ 314 ເນາະ 314 ໄດ້ກຳນົດໄວ້ຢູ່ໃນນັ້ນເນາະ. ສ່ວນອັນນ່າ ຢາໄອສ໌ເນາະ ຢາໄອສ໌ກໍໄດ້ກຳນົດຢູ່ໃນອັນນ່າ ມາດຕາ 315 ເນາະ. ສະນັ້ນລະ ກ່ຽວກັບໂທດເນາະ ໂທດອັນນ່າ ບັນດາສິ່ງເສບຕິດທີ່ກວດພົບເຫັນຄັ້ງນີ້ຫັ້ນ ມັນມີຢາໄອສ໌ ເຮໂຣອິນ ແລ້ວກະໂຄເຄນ ມີຢູ່ສາມປະເພດເນາະ. ສະນັ້ນແລ້ວ ເຮໂຣອິນກັບໂຄເຄນຫັ້ນ ເພິ່ນວ່າຊີ້ເນາະ ໝາຍຄວາມວ່າຜູ້ໃດທີ່ວ່າມີເຮໂຣອິນ ຫຼືວ່າໂຄເຄນເນາະ ທີ່ວ່າໄວ້ຢູ່ໃນຄອບຄອງບໍເນາະ ຄ້າຂາຍບໍ ຫຼືວ່າອື່ນໆ ຖືວ່າທີ່ເປັນຂຶ້ນກັບອັນນ່າ ກຳມະສິດຂອງຕົວເອງຫັ້ນນະເນາະ ຫາກຕ່ຳກວ່າ 100 ກຣາມເນາະ ຖືວ່າບໍ່ທັນຮອດ 100 ກຣາມຫັ້ນນະເນາະ ຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີ ຫາ 15 ປີ ແລ້ວກໍປັບໃໝແຕ່ 50 ລ້ານກີບ ຫາ 100 ລ້ານກີບເນາະ. ບາດນີ້ຖ້າຫາກວ່າມີເນາະ ມີຢູ່ໃນຄອບຄອງ ຫຼືວ່າຄ້າຂາຍ ຫຼືວ່າຫຍັງຫັ້ນແຫຼະເນາະ ຕັ້ງແຕ່ 100 ກຣາມ ຫາ 300 ກຣາມເນາະ ຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 15 ປີ ຫາ 20 ປີ ແລ້ວກໍປັບໃໝແຕ່ 100 ລ້ານກີບ ຫາ 500 ລ້ານກີບເນາະ. ແລ້ວບາດນີ້ຖ້າຫາກວ່າເນາະ ມີເຮໂຣອິນ ຫຼືວ່າໂຄເຄນເນາະ ຫຼືວ່າມອກຟີນ ສົມມຸດວ່າເນາະ ບໍ່ແມ່ນສົມມຸດ ແມ່ນແທ້ເນາະ ມີຢູ່ໃນຄອບຄອງ ນັບແຕ່ 300 ກຣາມ ຫາ 500 ກຣາມ ຖືວ່າຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດ ແລ້ວກໍປັບໃໝແຕ່ 500 ລ້ານກີບ ຫາ 1,000 ລ້ານກີບເນາະ 1,000 ລ້ານກີບ. ແລ້ວບາດນີ້ເນາະ ຖ້າຫາກວ່າມີເກີນກວ່າ 500 ກຣາມເນາະ ເກີນກວ່າ 500 ກຣາມ ຖືວ່າຈະຖືກລົງໂທດຕັດອິດສະຫຼະພາບ ຈະຖືກລົງໂທດປະຫານຊີວິດ ບໍ່ແມ່ນບໍ່ຕັດອິດສະຫຼະພາບເລີຍເນາະ ປະຫານຊີວິດ ແລ້ວກໍຈະຖືກຮິບຊັບເນາະ ແລ້ວກໍການກະກຽມແກ່ການກະທຳຜິດກໍຈະຖືກລົງໂທດເຊັ່ນດຽວກັນເນາະ. ສະນັ້ນແລ້ວ ຖືວ່າມາເບິ່ງຢູ່ໃນກໍລະນີສອງແມ່ຕູ້ຕ່າງຊາດທີ່ຄ້າຂາຍ ທີ່ມີຢູ່ໃນຄອບຄອງຫັ້ນເນາະ ກໍຖືວ່າຫຼາຍແລ້ວເນາະ ເຮໂຣອິນ 1 ກິໂລກຣາມນີ້ເນາະ ຖືວ່າເກີນ 500 ກຣາມແລ້ວເນາະ ເກີນ 500 ກຣາມເນາະ ຖືວ່າອີງໃສ່ກົດໝາຍມາດຕາ 314 ກໍຖືວ່າຈະຖືກປະຫານຊີວິດເນາະ ຖືກປະຫານຊີວິດ ຢູ່ໃນອັນນ່າ ວັກທີ 4 ເນາະ ຢູ່ໃນວັກທີ 4 ເດ້ເນາະ ເພາະວ່າ ເພິ່ນກຳນົດວ່າ ຖ້າຫາກວ່າມີໂຄເຄນ ມີເຮໂຣອິນ ມີມອກຟິນເນາະ ຢູ່ໃນຄອບຄອງເກີນ 500 ກຣາມ ກໍຖືວ່າຈະຖືກລົງໂທດປະຫານຊີວິດເນາະ. ຢູ່ໃນມາດຕານີ້ເພິ່ນວ່າຈັ່ງຊີ້ເນາະ. ແລ້ວມາເບິ່ງມາດຕາ 315 ເວົ້າເລື່ອງຢາໄອສ໌ເນາະ ເພາະວ່າສອງໂຕນີ້ເນາະ ກໍມີຢາໄອສ໌ຢູ່ໃນຄອບຄອງ 5 ກິໂລກຣາມເນາະ 5 ກິໂລກຣາມເນາະ. ແລ້ວມາເບິ່ງເບື້ອງກົດໝາຍ ມາດຕາ 315 ນີ້ ເພິ່ນກຳນົດວ່າ ຜູ້ໃດເນາະ ຫາກວ່າມີຢາໄອສ໌ເນາະ ທີ່ວ່າຖືກກວດພົບເນາະ ຢູ່ໃນດິນແດນ ສປປ ລາວ ຫຼືວ່າຢູ່ໃນອຳນາດອະທິປະໄຕຂອງ ສປປ ລາວ ເນາະ ຖ້າຫາກວ່າຕ່ຳກວ່າ 100 ກຣາມເນາະ ຈະຖືກລົງໂທດຕັດອິດສະຫຼະພາບແຕ່ 5 ປີ ຫາ 10 ປີ ແລະກໍປັບໃໝແຕ່ 10 ລ້ານກີບ ຫາ 100 ລ້ານກີບເນາະ ແລະກໍຖືກຮິບຊັບເຊັ່ນດຽວກັນເນາະ. ແລ້ວບາດນີ້ຖ້າຫາກວ່າເນາະ ມີການຈັດຕັ້ງເປັນກຸ່ມເນາະ ຈັດຕັ້ງເປັນກຸ່ມເປັນກ້ອນ ຫຼືມີການຄ້າຂາຍວາງແຜນກັນດີລັກຫັ້ນນະເນາະ ຖ້າຫາກວ່າມີແຕ່ 100 ກຣາມ ຫາ 500 ກຣາມເນາະ ຖືວ່າຈະຖືກລົງໂທດຕັດອິດສະຫຼະພາບແຕ່ 10 ປີ ຫາ 20 ປີເນາະ ແລ້ວກໍປັບໃໝແຕ່ 100 ລ້ານກີບ ຫາ 500 ລ້ານກີບເນາະ. ແລ້ວກໍວັກທີ 3 ເນາະ ຖ້າຫາກວ່າບຸກຄົນໃດມີຢາໄອສ໌ເນາະ ຢາບ້າ ຢາໄອສ໌ຫັ້ນນະ ຢາອີເນາະ ເກີນກວ່າ 500 ກຣາມ ຫາ 3 ກິໂລກຣາມເນາະ ເກີນກວ່າ 500 ກຣາມ ຫາ 3 ກິໂລກຣາມ ຖືວ່າຈະຖືກລົງໂທດຕັດອິດສະຫຼະພາບຕະຫຼອດຊີວິດ ແລະກໍຖືກປັບໃໝແຕ່ 500 ລ້ານກີບ ຫາ 1,000 ລ້ານກີບເນາະ. ແລ້ວບາດນີ້ຖ້າຫາກວ່າມີເນາະ ເກີນກວ່າ 3 ກິໂລກຣາມຂຶ້ນໄປເນາະ ເກີນກວ່າ 3 ກິໂລກຣາມຂຶ້ນໄປ ກໍຖືວ່າຈະຖືກລົງໂທດຕັດອິດສະຫຼະພາບ ບໍ່ແມ່ນຖືກໂທດຕັດອິດສະຫຼະພາບເນາະ ຖືວ່າຈະຖືກລົງໂທດປະຫານຊີວິດເນາະ ຈະຖືກລົງໂທດປະຫານຊີວິດ. ການກະກຽມແກ່ການກະທຳຜິດກໍຈະຖືກລົງໂທດເຊັ່ນດຽວກັນເນາະ. ບາດນີ້ມາເບິ່ງກໍລະນີສອງແມ່ຕູ້ 70 ປີນີ້ເນາະ ຊາວຟີລິບປິນນີ້ ຖືວ່າມີຢາໄອສ໌ 5 ກິໂລກຣາມເນາະ ຖືວ່າເກີນກວ່າ 3 ກິໂລກຣາມ. ຖ້າວ່າອີງໃສ່ມາດຕາ 315 ນີ້ເນາະ ກໍຖືວ່າຈະຖືກລົງໂທດປະຫານຊີວິດແລ້ວເນາະ ຖືກລົງໂທດປະຫານຊີວິດແລ້ວ. ແຕ່ວ່າມັນກໍຍັງເບິ່ງໃນແງ່ຂອງມະນຸດສະທຳເນາະ ແງ່ຂອງນະໂຍບາຍການຕ່າງປະເທດ ສປປ ລາວ ຕື່ມເນາະ ກໍເບິ່ງໃນແງ່ດ້ານໃບສະຫຼາຕື່ມເນາະ ເຂົາເອີ້ນວ່າມີການດຳເນີນຄະດີແບບຄົບຖ້ວນຮອບດ້ານ ພາວະວິໄສນີ້ເນາະ ກໍຕ້ອງເບິ່ງໄປຮອບດ້ານເນາະ ກ່ຽວແທ້ບໍ່ ຫຼືຖືກຈ້າງບໍ່ ຫຼືຖືກແນວໃດຫັ້ນເນາະ ກໍໄປໃນແງ່ມຸມໜຶ່ງ. ແຕ່ວ່າໃນແງ່ເລື່ອງກົດໝາຍເນາະ ຖ້າຫາກວ່າມີຫຼັກຖານວ່າແມ່ນຂອງກ່ຽວແທ້ຫັ້ນເນາະ ກໍອີງໃສ່ກົດໝາຍນີ້ກໍຖືວ່າຖືກປະຫານຊີວິດເນາະ ເພາະວ່າມັນເກີນກວ່າອັດຕາກົດໝາຍກຳນົດເນາະ ອັດຕາກົດໝາຍກຳນົດທີ່ວ່າປະຫານຊີວິດນີ້ເນາະ ເພາະວ່າຢາບ້າ ຢາໄອສ໌ ຢາອີເນາະ ຖ້າຫາກວ່າເກີນ 3 ກິໂລກຣາມຂຶ້ນໄປ ກໍຖືວ່າລົງໂທດປະຫານຊີວິດເນາະ. ບາດນີ້ເຮໂຣອິນເນາະ ມອກຟິນ ຫຼືວ່າໂຄເຄນ ຖ້າຫາກວ່າເກີນກວ່າ 500 ກຣາມຂຶ້ນເມືອເໜືອເນາະ ເກີນກວ່າ 500 ກຣາມຂຶ້ນເມືອເໜືອ ກໍຖືກລົງໂທດປະຫານຊີວິດເນາະ. ຖ້າສອງໂຕນີ້ເນາະ ຖືວ່າຂອບເຂດປະລິມານຂອງມັນຖືວ່າເກີນກວ່າກົດໝາຍກຳນົດຈະລົງໂທດຕັດອິດສະຫຼະພາບແລ້ວເນາະ ຖືວ່າຈະເປັນໂທດປະຫານຊີວິດເນາະ ປະຫານຊີວິດ ຖືວ່າໃນແງ່ກົດໝາຍຂອງລາວກຳນົດໄວ້ແນວນັ້ນເນາະ. ສ່ວນວ່າການຄ້າຂາຍສິ່ງເສບຕິດອື່ນໆເນາະ ມັນມີຫຼາຍປະເພດເນາະ ແລ້ວກໍໂທດກໍແຕກຕ່າງກັນໄປເນາະ ລະດັບປັບໃໝກໍແຕກຕ່າງກັນໄປ ແລ້ວແຕ່ລະປະເພດຂອງມັນ. ແຕ່ວ່າກໍລະນີສອງໂຕນີ້ມັນມີຢູ່ສາມປະເພດນີ້ ຂ້າພະເຈົ້າກໍເລີຍວ່າມານຳສະເໜີກ່ຽວກັບໂທດໃນການປັບໃໝ ມາດຕາທີ່ກ່ຽວຂ້ອງກັບສາມປະເພດນີ້ເທົ່ານັ້ນເນາະ. ສ່ວນວ່າກໍລະນີອື່ນ ຖ້າວ່າມີສິ່ງເສບຕິດອື່ນ ຂ້າພະເຈົ້າຈະນຳສະເໜີອີກໃນຄລິບຕໍ່ໄປເນາະ. ສ່ວນຄລິບນີ້ກໍຂໍຈົບພຽງເທົ່ານີ້ກ່ອນ ຂໍຂອບໃຈ.